ສະບາຍດີ, ພໍດີມື້ນີ້ຈະມາແຊປະສົບການ ເປັນເທັກນິກຂອງສ່ວນຕົວເນາະ, ແຕ່ບໍ່ຮູ້ວ່າຄົນອື່ນເຂົາຍົກກັນແນວໃດ ເຮັດແນວໃດ ສຳລັບຕີເຫຍື່ອປອມປາຄົບນ້ຳຂອງ. ສ່ວນຕົວຂ້ອຍລະແມ່ນຕີອອກໄປແລ້ວປ່ອຍມັນຈົມໄປສ່ຳໃດສ່ຳໜຶ່ງ ແລ້ວກໍເກັບສາຍເຂົ້າ ແລ້ວກໍຍົກວາງ ຍົກວາງຕາມນີ້. ສ່ວນຫຼາຍເຮົາຈະເລືອກຢູ່ຫຼັງໂງ່ນຫີນບໍ, ເປີເຊັນມັນຈະອອກມາຊາດນີ້ສູງ. ສຳລັບເຂດທີ່ວ່າມີປາອຸດົມສົມບູນເນາະ, ລອງສຶກສາເບິ່ງ, ຍົກຂຶ້ນແລ້ວກໍເກັບສາຍ, ຍົກຂຶ້ນແລ້ວເກັບສາຍ. ເບກແທ້ບໍ່ໄດ້ອັດແໜ້ນ, ເບກນີ້ຈະປະມານຫຼວມໆໄວ້. ເລີ່ມກັດແລ້ວເດ້, ເບິ່ງໄປນຳກັນ. ສ່ວນຜູ້ທີ່ມີປະສົບການກ່ຽວກັບປາຄົບນີ້ຫຼາຍ ກໍສາມາດແຊຄອມເມັນສຶກສາໄປນຳກັນເນາະ. ສ່ວນຕົວແທ້ກໍບໍ່ເກັ່ງອະ, ພໍຮູ້ ແລ້ວກໍເລີຍເອົາມາແຊນຳກັນ. ເອົາ ປະມານນີ້ແຫຼະ ຄລິບນີ້ກໍ.